ຕອນນີ້ເຮົາກໍຮອດໜ້າປ້ຳແລ້ວເນາະ ຄິດວ່າມາເຊົ້າໄດ໋ນີ້ ຍັງມີຄົນມາເຊົ້າກວ່າຢູ່ ບາງຄົນກໍເອົາຕອກເອົາຕຸກມາກຽມໃສ່ເນາະທຸກຄົນເນາະ. ວ້າ ຍາວແຮງ ຍັງບໍ່ໄດ້ ໂອ້ຍ ໃນມື້ນີ້ກໍມາຮອດທຸກຄົນເອີຍ. ໃຫ້ຂ້ອຍເຂົ້າແດ່ເດີ ຂ້ອຍມາແຕ່ 6 ໂມງເຊົ້າ ຂ້ອຍມາແຕ່ 4 ໂມງເຊົ້າ ມາແຕ່ 4 ໂມງເຊົ້າ. ແລ້ວລົດກໍຢູ່ພຸ້ນເນາະທຸກຄົນເນາະ. ຕໍ່ແຖວເດີ ມາຢືນກັນ ມາຢືນຈັ່ງຊີ້ນີ້ກະຊວນບໍ່ນີ້ ເຈົ້າຂອງປ້ຳ ຄົນລຽນຄິວໃສ່ນ້ຳມັນເບິ່ງຕິ. ສະບາຍດີພີ່ນ້ອງ ປະເທດລາວມາຮອດຈຸດນີ້ແລ້ວເນາະ. ຈຸດຫຍັງ? ຕ້ອງຕັ້ງໂມງປຸກ 4 ໂມງເຊົ້າ ເພື່ອໄປໃສ່ນ້ຳມັນ. ຖ້າເບິ່ງເດີ ນີ້ 5 ໂມງແລ້ວຕອນນີ້ ປ້ຳເຂົາເປີດ. ເຮົາໄປເບິ່ງນຳກັນເນາະວ່າຊິລຽນຄິວຈັກຄິວ. ຄືມື້ວານນີ້ກໍຕີກັນຢູ່ໜ້າປ້ຳນ້ຳມັນເດ້ ຍາດຄິວກັນ ຖືມີດໄປນຳເດີ ນີ້ເນາະ. ດຽວເຈີກັນຢູ່ປ້ຳນ້ຳມັນເນາະທຸກຄົນເນາະ ຢູ່ເທິງພຸ້ນລະເຮົາຊິໄປ. ມັນມີສອງປ້ຳເນາະ ແຕ່ວ່າຄິວນີ້ຍາວໆ ເມຍໄປຫວ່າງເຊົ້ານີ້ ມີຢູ່ປະມານເປັນກິໂລ 2 ກິໂລຖ້າ. ເນື່ອງຈາກວ່າບາງປ້ຳກໍບໍ່ໄດ້ເປີດ ສ່ວນຫຼາຍແມ່ນເຂດແຖວບ້ານຂ້ອຍນີ້ເປີດ. ແຕ່ວ່າເຮົາຊິໄປເບິ່ງເນາະວ່າປ້ຳຕົວນັ້ນລາວແຈ້ງວ່າຊິເປີດ 6 ໂມງ. ຄົນນີ້ຍາວຢຽດ ຄັນເຮົາໄປນີ້ ເຮົາໄປຍັງມືດຢູ່ເດ້ນີ້. ຄັນໄປແບບບໍ່ມີຄົນກໍຖືວ່າໂຊກດີເນາະ ເພາະວ່າລົດ ຊິໄປສົ່ງລູກບໍ່ມີລົດຕິບັດນີ້. ອອກທາງໃດວະ? ອອກທາງຫຼັງ ໄປ ຈອດໄປເລີຍ ເຈີກັນຢູ່ປ້ຳທຸກຄົນ. ຕອນນີ້ກຳລັງອອກໄປເນາະທຸກຄົນເນາະ. ໂອ້ ປະເທດລາວເຮົານີ້ພິລຶກພິເຫຼືອແທ້ວ່າ ຕື່ນໄປໃສ່ນ້ຳມັນແຕ່ 4 ໂມງ ຄັ້ງແລກໃນຊີວິດ. ປ້ຳເຂົາເປີດຫາ 6 ໂມງ ເຮົາໄປຫາຄົນມັນຊິຫຼາຍ ເຮົາໄປຖ້າປະມານ 30 ນາທີ. ເຮົາໄປຄິວທຳອິດຫັ້ນນະ ເພາະວ່າຄັນໄປ 6-7 ໂມງນີ້ ຢ້ານນິຕາວັນດາໄປໂຮງຮຽນບໍ່ທັນເນາະ. ຕັ້ງໂມງປຸກໄປໃສ່ນ້ຳມັນລົດ ໂອ້ຍ ຕາຍ. ໄປ ເຮົາຖືອາວຸດມານຳເນາະທຸກຄົນເນາະ ເພາະວ່າມື້ວານນີ້ມີຕີກັນເກີດຂຶ້ນ. ມື້ນັ້ນເມຍຂ້ອຍໄປໃສ່ ເມຍຂ້ອຍຈົນຢາກຮ້າຍ. ຄົນບໍ່ເປັນລະບຽບ ລຽນຄິວໄປໃສ່ ບາງຄົນມາຕາມຫຼັງແລ້ວກໍແບບ ໂອ້ ຂ້ອຍຟ້າວ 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 ມາກາຍໜ້າເຮົາ ເອີ ຫາແດ່ ຂ້ອຍຟ້າວ ຂ້ອຍຟ້າວ. ຟ້າວແຕ່ມຶງບໍ ຂ້ອຍຊິວ່າ. ຕຽມຝ່າມືໄປໃສ່ບ້ອງຫູເລີຍເນາະ. ໄປ ຈັກມື້ໃດເນາະ ມັນຊິກັບມາປົກກະຕິ ທຸກຄົນເອີຍ. ຢູ່ໄທນີ້ກໍເປັນແບບນີ້ຄືກັນບໍ? ແຕ່ວ່າຢູ່ໄທນີ້ເຂົາວ່ານ້ຳມັນນີ້ອັນນັ້ນຄືກັນ ແຕ່ວ່າມັນອັນນັ້ນ ເຂົາກໍມີໃຫ້ໃສ່ທຸກບ່ອນ. ເຂົາມັນຈອດຖ້າກັນນີ້. ແມ່ນບໍ່ ປ້ຳນີ້ບໍ່? ປ້ຳເອຊີນະ. ບໍ່ ເມື່ອກີ້ນີ້ເຂົາຄິດວ່າເຮົາມາເຊົ້າແລ້ວນີ້. ຄົນຍັງ ໂອ້ຍ ກູເຫັນລາວໂພສ ເຫັນລາວໂພສວ່າເຈົ້າຂອງປ້ຳໂພສເນາະວ່າ 6 ໂມງເດີ ກວ່າພວກປາກເຊມາເຕັມນີ້ແຫຼະບໍ່ຈັກ. ບໍ່ໄດ້ແມ່ນແຕ່ເຮົາດອກ ເບິ່ງຄັກແລ້ວນີ້ ຄິດວ່າເຮົາມາເຊົ້າແລ້ວນີ້. ເອົາ ຖ້າເບິ່ງເນາະທຸກຄົນເນາະ. ຕອນນີ້ເຮົາກໍຮອດໜ້າປ້ຳແລ້ວເນາະ ຄິດວ່າມາເຊົ້າແລ້ວນີ້ ຍັງມີຄົນມາເຊົ້າກວ່າຢູ່. ມີລົດລາກກໍແມ່ນເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຮົາມາເປັນຄັນທີເຈັດປະມານ ພໍ່ຕູ້ກໍມາ. ໂອ້ ຕາຍແລ້ວ ນີ້ຄົນກໍມາອີກ ຄົນມາບຶນບັນບຶນບັນຢູ່ນັ້ນນີ້ ມາອີກແລ້ວ. ເຮົາວ່າເຮົາມາເຊົ້າແລ້ວ ຍັງມີຄົນເຊົ້າກວ່າເຮົາອີກ. ນັ່ງພີ້ຕິ ບ່າວວິນລີ ບ່າວຕູ້. ໃນປ້ຳ ມີແຕ່ປ້ຳນີ້ເປີດທຸກຄົນ ຈັກໜ້ອຍຄົນນີ້ເຕັມລົດນີ້. ປ້າ ຄົນມາຖ້າເລີຍເດ້ນີ້ ໂພດໂພດີ. ຄົນເລີ່ມຫຼັ່ງມາຈັກໜ້ອຍນີ້ເຕັມເບິດຄົນ ເຊື່ອເຂົາບໍ່? ຈອດຈັ່ງຊີ້ໄດ້ບໍ່ວະ ແມ່ນວ່າຂ້ອຍເຂົ້າ ຈອດໄວ້ນີ້ແຫຼະ ຈັກໜ້ອຍເຂົາມາເຮົາກໍຫັກເຂົາເລີຍ. ຮະ? ບໍ່ໄດ້ຫຍັງເນາະ. ບໍ່ເຫັນລົດເຮົາກໍງຶດຢູ່ຕິ. ຄົນເລີ່ມມາແລ້ວ ຄົນມາແລ້ວ ແມ່ນເບິດແລ້ວນີ້ ແມ່ນເບິດ. ວ່າຊິມາລັດຄິວທີໜຶ່ງ. ຮະ? ວ່າຊິມາລັດຄິວທີໜຶ່ງ ເຂົ້າຫູກ່ອນໜ້ອຍເນາະ. ບໍ່ໄດ້ ກໍໂພດເດ້ ຄົນມາເຕັມເລີຍ. ວ້າ ຈັກໜ້ອຍນີ້ສຳບຸນເລີຍ ຊິຖ່າຍໃຫ້ເບິ່ງເດີທຸກຄົນ. ຈັກໜ້ອຍນີ້ມີການຍາດກັນເກີດຂຶ້ນ ສຳບຸນບ້ານເລີຍເດ້. ຕອນນີ້ກໍແຈ້ງແລ້ວເນາະທຸກຄົນເນາະ ຄົນຍັງມາຫຼາຍກວ່າເກົ່າ. ກໍຕ້ອງມີຄົນມາລັດຄິວເຮົາແຫຼະ. ສ່ວນຫຼາຍຈະລົດຈັກເນາະ ເຮົາມາກ່ອນຢູ່ ແຕ່ລົດຈັກເຂົາສຽບເຂົ້າບ່ອນນີ້ໄດ້ເດ້. ອັນນີ້ມັນສຽບເຂົ້າບໍ່ໄດ້ນີ້ ຄົນເລີ່ມມາຫຼາຍແລ້ວ. ຕາຍ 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 ຕາຍ. ໃຄແນ່ວ່າມັນບໍ່ໄກກັບເຮືອນປານໃດທຸກຄົນເອີຍ. ຄັນມາແລ້ວບໍ່ໄດ້ໃສ່ນີ້ ລູກບໍ່ໄດ້ໄປໂຮງຮຽນເລີຍ. ກຳລັງສຶກສາກັບເມຍເນາະ ວ່າຊິຊື້ລົດໄຟຟ້າ ເບິ່ງຈັງຫວະມັນກ່ອນທຸກຄົນ. ແຕ່ວ່າຊິຊື້ໂຕມັນຖືກໆຫັ້ນນະ ໂຕ 95 ລ້ານ ຊື້ມາສ່ຳຂີ່ສົ່ງລູກໄປໂຮງຮຽນ ສັ່ງເອົາປະມານເດືອນໜຶ່ງ ຊື້ບໍ່ວະ? ບໍ່ໂຕຢູ່ພຸ້ນເນາະ ບໍ່ໂຕກັບບໍ່ບິລີ ລົດຈັກໄປຈີ້ຢູ່ພຸ້ນ. ໂອ້ ບັນຍາກາດງາມດີເວີຍ ເບິ່ງເດ ຖ່າຍໃນກ້ອງນະ ໂຄດງາມເລີຍ. ມາແຕ່ເຊົ້າຈົນແຈ້ງທຸກຄົນຕອນນີ້. ເອົາ ດຽວຖ້າຕອນໄດ້ໃສ່ ຖ້າຄົນມາຫຼາຍ ຖ່າຍໃຫ້ທຸກຄົນເບິ່ງອີກເນາະ. ຄົນກຳລັງມາ ຫຼັ່ງມາເຕັມເລີຍທຸກຄົນເນາະ. ປ້າ ປານບຸນຫາເຈົ້າເອີຍ ນີ້ຈອດຕິດເລນເບິດທາງນີ້ ລົດຂ້ອຍກໍໄປພຸ້ນແຫຼະນີ້. ໂອ້ ຈົນລົ້ນເບິດ ສຸດພຸ້ນເລີຍນະ ນັ້ນກະນະ. ປະເທດລາວມາຮອດຈຸດນີ້ຈັ່ງໃດເນາະ ຕ້ອງຕື່ນ 4 ໂມງມາໃສ່ນ້ຳມັນ. ສະບາຍດີອ້າຍ ມາຖ້າໃສ່ນ້ຳມັນບໍ່? ແມ່ນໆ. ຮະ? ແມ່ນ. ຖ້າໃສ່ນ້ຳມັນ? ມາແຕ່ຈັກໂມງ? ປະມານ 5 ໂມງເຄິ່ງ. 5 ໂມງເຊົ້າ. ໂອ້ ມາຈັກໂມງເນາະບ່າວ? ມາແຕ່ 3 ໂມງ. ມາແຕ່ 3 ໂມງເຊົ້າພຸ້ນແຮງຄັກ. ເດີນທາງມາແຕ່ອັນນັ້ນພຸ້ນເນາະ ເມືອງຄົງ ເມືອງຄົງ ມາໃສ່ນ້ຳມັນ 10 ພັນ ແລ້ວກໍເມືອຄືນ ແລ້ວກໍເບິດ. ຈັກຊີວິດໜ້າດ່ານຫຼືບໍ່? ໂອ້ ໂອ້ຍ ຢ່າໃຫ້ຄັນນີ້ເຂົ້າກ່ອນເດີ ເຂົ້າກ່ອນນີ້ມີສິດເບິດນ້ຳມັນເຮົາ ເບິດແທ້. ເອົາ ເຂົ້າໄປນີ້ກໍເບິ່ງທີ່ຖັງມັນນີ້ ວ່າຈັກລິດນີ້ ໄດ້ຢູ່ປະມານ 500 ລິດ ຄັນນີ້ໄປໃສ່ນີ້. ຈາກສວນ. ອໍ ຜູ້ລະຕຸກ ຜູ້ລະຕຸກຢູ່ເນາະ ປ້ຳບໍ່ທັນເປີດຊ້ຳທຸກຄົນເອີຍ. ຮະ ຕາຍ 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 ບໍ່ຕາຍປີນີ້ຊິຕາຍປີໃດ? ເຮັດອາຊີບໃໝ່ບໍ່? ຫາລັດຄິວໃຫ້ລົດມາໃສ່ນ້ຳມັນນີ້. ໂອ້ ຢູ່ຍາກເດີ ເນຍ ດຽວຍັງບັດ ມີລົດບໍ່ມີນ້ຳມັນ ຫັ້ນແຫຼະ ກໍຍັງວ່າ ເລີ່ມຢູ່ຍາກ ມີເງິນຢ່າງດຽວບໍ່ໄດ້ເນາະທຸກຄົນເນາະ ຊື້ນ້ຳມັນກໍຕ້ອງມາຖ້າຄິວໂພດ ກິນກໍບໍ່ໄດ້ກິນຊິນອນ ໂພດໂພ ມາຈອດໄປຊື້ນ້ຳມັນ ໄດ້ເຂັມເບະ. ຈະມາຖ້າໃສ່ນ້ຳມັນກໍພໍຫວາ? ໂອ້ ແພງ ຕາຍແລ້ວແນວນີ້ ຕິດແທ້ແລ້ວ ເຮົາມາກ່ອນໝູ່ນີ້ ຜູ້ມັນຂັບ. ຕອນນີ້ເຈົ້າຂອງປ້ຳບໍ່ທັນເປີດເນາະ ປະຊາກອນກໍມາກົດດັນເຈົ້າຂອງປ້ຳຢູ່ທຸກຄົນ ສຸດໆພຸ້ນເລີຍ ສຸດຍາວມອດພຸ້ນເລີຍ. ພາກັນມາກົດດັນເຈົ້າຂອງປ້ຳ ຂອງໂພສວ່າ 6 ໂມງເປີດເນາະ ເລື່ອນໄປເປັນ 8 ໂມງບາດນີ້ ຕາຍຄັກ. ມື້ໜ້າແນວເຮັດອັນເລີຍໃຫຍ່ ເຮັດກຸ້ງເຕັ້ນ ເຮັດອັນນັ້ນມາຂາຍຢູ່ນີ້. ເອົ້າ ຊ່ວງເຮົາເຮັດ ເຮົາໄປຈອດຂາຍຢູ່ໜ້າປ້ຳຫັ້ນນະ ໄດ້ເດ້ ໃຜຊິບໍ່ຢາກວະ ຖ້າດົນແມ່ນບໍ່ ເຮັດປີ້ງປາໝຶກສຽບໄມ້ເຮົາຫັ້ນນະ. ວ້າຍ ລວຍຕາຍ ຜູ້ສຸດຜູ້ ທາງນີ້ກໍ ໂອ້ ຮອດພຸ້ນແລ້ວນະ ແປັບດຽວ ເຜີແປັບດຽວ ຜູ້ ທາງນັ້ນກໍສຸດພຸ້ນ. ຕາຍ ໂຊກດີແຕ່ຄົນຂີ່ ໂຊກດີແຕ່ຄົນຂີ່ລົດໄຟຟ້າເນາະ. ເຂົາໃຫ້ໃສ່ເທົ່າໃດ? ຮະ? ບໍ່ວ່າ 500,000 ມາຖ້າຫຍັງກະດະກະເດາະແທ້. ຢູ່ໃນເມືອງແມ່ນບໍ່ມີເລີຍທຸກຄົນ ຢູ່ປາກເຊບໍ່ມີເລີຍ ແຕ່ລະປ້ຳນີ້ເຂົາປິດ ເພາະວ່າອີກສອງສາມມື້ນ້ຳມັນມັນຂຶ້ນເດ້ ມັນຂຶ້ນມື້ໜຶ່ງ 7-8 ພັນ ຂຶ້ນມື້ລະ 10 ບາດ 10 ບາດ 10 ບາດ ຕາຍຕິ. ໂອ້ ບ່າວໂຕກັບບ່າວບິລີແມ່ນສິງຢູ່ທາງໜ້າເລີຍນະ ນັ່ງຖ້າຢູ່ທາງນັ້ນກະໄດ້. ອັນນີ້ລົດສອງຄັນນີ້ແຮ່ງມານອນຖ້າເລີຍ ລົດສອງຄັນນີ້. ບາງຄົນກະເອົາຕອກເອົາຕຸກມາກຽມໃສ່ເນາະທຸກຄົນເນາະ. ວ້າ ຍາວແຮງ ຍັງບໍ່ໄດ້ເປີດຢູ່ເນາະ. ທາງນີ້ກະສຸດເລີຍ ສຸດສາຍຕາ. ຖ້າເບິ່ງຕອນເຂົ້າເດີ ຕອນເຂົ້ານີ້ເຂົາຊິຍາດກັນເຂົ້າຢູ່ລາວນີ້ ເຂົາຈະບໍ່ເປັນລະບຽບ ຍາດກັນເຂົ້າ ໃຜກໍວ່າໃຜມາກ່ອນ ໃຜກໍວ່າໃຜມາກ່ອນ ບາງຄົນກໍຈະຕີກັນຢູ່ແລ້ວ. ມີເງິນຢ່າງດຽວບໍ່ໄດ້ເນາະ ຕ້ອງຕື່ນເຊົ້ານຳອີກ. ຢູ່ໄທກໍເປັນແບບນີ້ບໍ່ທຸກຄົນ? ຢູ່ໄທມັນຕ້ອງລຽນຄິວໃສ່ແບບນີ້ບໍ່ ຫຼືວ່າເຂົ້າໃສ່ປົກກະຕິ ແຕ່ວ່າຈຳກັດການໃສ່? ຢູ່ນີ້ກໍຈຳກັດຄືກັນ ແຕ່ບາງບ່ອນກໍບໍ່ຈຳກັດດອກ ເພາະວ່າເຈົ້າຂອງປ້ຳບາງທີກໍຈຳກັດໄປ ເຂົາກໍໄດ້ເງິນສ່ຳເກົ່າຫັ້ນນະ. ສົມມຸດວ່າມື້ນີ້ຂ້ອຍຂາຍໄດ້ 10 ລ້ານ ຂ້ອຍຈຳກັດໄປ ຂ້ອຍກໍຂາຍ 10 ລ້ານ ຂ້ອຍຕື່ມຄັນດຽວ ຂ້ອຍກໍຂາຍ 10 ລ້ານ. ເຂົາຢາກຂາຍນະ ເຂົາບໍ່ຈຳກັດ. ຄືບາງຄົນນີ້ຖ້າຄິວໄປ ບາງຄົນໂດນໜຶ່ງ ບັດຮອດຄິວເຮົາ ບັດຮອດຄິວເຮົາ ບັດບໍ່ໄດ້ໃສ່ເດ້ນະ. ຄືເຫັນເອົາຄັນ ສອງຄັນນະ 300-400 ລິດນ້ຳມັນເຂົາໃສ່ ເຕັມເລີຍ ເຕັມ ເຕັມ. ເຈົ້າຂອງຮ້ານຖືກເຈົ້າຂອງປ້ຳລັອກແລ້ວ ເພາະວ່າລາວໂພສວ່າ 6 ໂມງເຊົ້າວ່າຊັ້ນຊິເປີດ 6 ໂມງເຊົ້າຊິເປີດ ແຕ່ວ່າດຽວນີ້ຊິ 7 ໂມງແລ້ວ ຍັງບໍ່ທັນເປີດຢູ່. ເຮົາມາຖ້າແຕ່ 4 ໂມງ 2 ຊົ່ວໂມງແລ້ວທຸກຄົນ ດຽວນີ້ຍັງບໍ່ທັນເປີດ ເພາະວ່າຂ້ອຍເຫັນທາງລັດຖະບານໂພສແຈ້ງເຕືອນເດ້ ແຈ້ງການນະວ່າ ລາວໂພສແຈ້ງການວ່າ 7-8 ໂມງນ້ຳມັນຊິຂຶ້ນອີກ 3,700 ວ່າຊັ້ນ 8 ໂມງນ້ຳມັນຂຶ້ນ ແຕ່ວ່າປ້ຳນີ້ກໍບໍ່ເປີດ. ຄັນເປີດຕອນນີ້ນີ້ ມັນກໍຊິໄດ້ຂາຍລາຄານ້ຳມັນຕົວເກົ່າ ກໍເລີຍຖ້າ 8 ໂມງ ເພາະວ່າຈະໄດ້ນ້ຳມັນລາຄາທີ່ແພງຂຶ້ນເດ້. ມັນເປັນອາຈິດທະສາດ ບາງທີຄົນບັກຫຼາຍ ບາງຄົນກໍເມືອນຳກໍມີ. ໂອ້ 6 ໂມງ 7 ໂມງບໍ່ທັນເປີດ ຖ້າ 8 ໂມງ ເພາະວ່ານ້ຳມັນມັນຂຶ້ນໄດ້ 8 ໂມງ ມັນຈະໄດ້ຂາຍລາຄາໃໝ່. ຕາຍແລ້ວນີ້ ເຂົ້າບໍ່ທັນກິນ ໂອ້ ນ້ຳຕາຊິເປັນເລືອດທຸກຄົນເອີຍ. ທຸກເທົ່າໃດແຮ່ງຊ້ຳ ຫີວຳເພາະຂ້ອຍກິດເນາະ. ເອີຍ ອັນສຸດທ້າຍ ເວລານີ້ກໍມາຮອດ ເຂົ້າທາງພຸ້ນ ເຂົ້າທາງພຸ້ນ. ຮະ? ໄປເຂົ້າທາງພຸ້ນ. ອ້າວ ໃຫຍ່ໄປເຂົ້າທາງພຸ້ນໃຫຍ່. ໂອ້ ໄດ້ຊິທັນເຂົາແນວນີ້ ບໍ່ໄດ້ຕິ ທາງນັ້ນກໍເປັນສາຍຢູ່. ໂອ້ ໄຄທາງນີ້ມັນເປັນອີ່ສັງລະ? ຖອຍເລີຍ ຖອຍເລີຍ ຄວາມແຈ້ງ ບໍ່ໄດ້ເຂົ້າທາງພຸ້ນບັດນີ້. ໂອ້ຍ ໄປ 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 ໃຫ້ມັນທັນເຂົາ. ຫຼັ່ງໄປແຫຼະ ມາແຕ່ 4 ໂມງບໍ່ໄດ້ໃສ່ຊ້ຳ. ໄປເລີຍເຕ້ ຫັກໄປໜ້າເລີຍ. ໂອ້ຍ ໃນມື້ນີ້ກໍມາຮອດທຸກຄົນເອີຍ. ໃຫ້ຂ້ອຍເຂົ້າແດ່ເດີ ຂ້ອຍມາແຕ່ 6 ໂມງເຊົ້າ ຂ້ອຍມາແຕ່ 4 ໂມງເຊົ້າ ມາແຕ່ 4 ໂມງເຊົ້າ ຂ້ອຍມາແຕ່ 4 ໂມງເຊົ້າ ຂ້ອຍມາແຕ່ 4 ໂມງເຊົ້າ. ຍັບລົດໃຫ້ ໂອ້ຍ ລົດຜູ້ໃດເນາະ ມາຈອດຕັນຢູ່ນີ້ເນາະ. ໂອ້ຍ ຕຳເລີຍນະ ຈອດແມ່ມັນຢູ່ນີ້. ມາແຕ່ 4 ໂມງເຊົ້າ ມາແຕ່ 4 ໂມງເຊົ້າ. ຕາຍ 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 ຍາດກັນແລ້ວບັດນີ້. ມາແຕ່ 4 ໂມງເຊົ້າ ໂອ້ຍ ພວມໄດ້ເຂົ້າ. ຕອນນີ້ກຳລັງເຄື່ອນທັບເນາະ ທາງນັ້ນກໍຍາດກັນຊຸມສີ່ຊຸມຫ້າຢູ່. ປູ້ ຈະແມ່ນຄັກນະ. ດຽວຊິລົງໄປເຊີເວກ່ອນທຸກຄົນ. ມາແຕ່ 4 ໂມງເຊົ້າ ຄົນກໍມານອນຖ້າຢູ່ນີ້ກໍມີນະນີ້. ໄປໄປ ແຕ່ວ່າບາໂຕ ບາໂຕໄດ້ໃສ່ຕິ ປ້າ ຄົນຫຸ້ມທາງນີ້ເຕັມເລີຍທຸກຄົນ. ຈະເບິ່ງເດີ ຄົນຢ່າງຫຼາຍເລີຍ ປັນບຸນນະ ຍາດກັນກໍມີ ມີຕີກັນເກີດຂຶ້ນແຫຼະ ກູເບິ່ງຄັກອັນນີ້. ໂອ້ ເປັນກະຕຸກຢູ່ຜູ້ໃດກໍໄດ້. ຂ້ອຍມາແຕ່ 4 ໂມງເຊົ້າພຸ້ນ ຈະໂພສວ່າ 6 ໂມງ ຂ້ອຍມາແຕ່ 4 ໂມງ. ໂອ້ຍ ເມື່ອເທື່ອນ້ຳມັນ ຫາລົດນ້ຳມັນມາ ມື້ຄືນກໍບ່າຍ 2 ບ່າຍ 3 ບໍ່ໄດ້ນອນ ນອນນ້ອຍແຕ່ນອນນະນີ້. ໂອ້ ໂອ້ ຄົນລຽນຄິວໂຄດຫຼາຍ. ໃສລະ ທີມງານຂ້ອຍ ໃສລະ ລົດກໍຢູ່ພຸ້ນເນາະທຸກຄົນເນາະ. ຕໍ່ແຖວເດີ ມາຢືນ ຄັນພວກມາຢືນຈັ່ງຊີ້ນີ້ກະຊວນບໍ່ນີ້ ເຈົ້າຂອງປ້ຳເນາະທຸກຄົນເນາະ. ໄອ້ຊັ້ນພວກເຈົ້າບໍ່ຕໍ່ແຖວ ແມ່ເຈົ້າບໍ່ໄດ້ໄດ້ຫາແຕ່ແຖວນັ້ນນະ. ໂອ້ ເຈົ້າຂອງປ້ຳໂພສ 6 ໂມງ ກໍເລີຍໄປຖາມ. ໄປໆ ດຽວຂຶ້ນລົດກ່ອນທຸກຄົນ. ຮະ ມຶງຂີ່ຈັກປີ ບໍ່ຈັກໃຫ້ຜ່ານ້ຳມັນ. ກົດປົດລັອກຢູ່ນີ້ຊື່ໆ ກໍຄືໄດ້ແຫຼະ. ນີ້ບໍ່? ຮະ? ປົດລັອກຕົວນີ້. ເອີຍ ປົດລັອກຕົວນີ້ກໍໄດ້ແຫຼະ. ໂອ້ ມັນຍູ້ເຂົ້າ. ຍູ້ຫຍັງ? ມັນຊິຍູ້ຫຍັງ ມາກົດນີ້ນານີ້. ໂອ້ຍ ຕາຍ ມາແຕ່ເຊົ້າໆພຸ້ນ ຄວາມເປີດ ເຈົ້າຂອງປ້ຳເມົາຊັ້ນ. ຕາມລົດໃຫຍ່ໄປຫັ້ນນະ ເຮົາກໍໄດ້. ຕາຍ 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 ຕາຍ. ກູໄປຖາມແມ່ໃຫຍ່ສີຊະ ຈະພົດອີ່ສັງກວ່າ 6 ໂມງ ເອື້ອຍເມົາວ່າຊັ້ນ ຕື່ນບໍ່ໄດ້. ໂຕເຮົາເຫັນຢູ່ ເພື່ອຮອດຄິວເຮົາທຸກຄົນເອີຍ ຕີກັນກໍມີນະນີ້. ເບົາໂຕກັບເບົາບິລລີໄດ້ໃສ່ແຕ່ບໍ່ວະ ຫຼືວ່າບໍ່ໄດ້ໃສ່? ຄົນລຽນຄິວພຸ້ນ ບ້ານບຸນອີ່ສັງນະນີ້ ຄົນລຽນຄິວໃສ່ນ້ຳມັນພຸ້ນຕິ. ປະເທດລາວເຮົາມັນມີຫຼາຍປ້ຳເດ້ນີ້ ທີ່ເຮັດເປັນແບບນີ້ ບໍ່ແມ່ນແຕ່ປ້ຳດຽວເດ້ ຄົນເປັນລົດ. ດຽວເຮົາຊິມາຢືນເຊັກມັນກ່ອນເນາະ ໃຫ້ເຂົາໃສ່ແບບເຕັມທີ່ນະ. ແອດຊ່າງຍັງລຽນຄິວຖ້າຢູ່ເນາະ ຄືຊິດົນເຕີບ. ກະຊວນກໍໄດ້ ຫຍັບເຂົ້າມາອີກ. ໂອ້ ຂ້ອຍເຮັດອາຊີບໃໝ່ແຫຼະ ບາດໜ້າຂ້ອຍຊິເຮັດເຂົ້າກ່ອງມາຂາຍ. ໄດ້ຂາຍເດ້ ຊຸມເຮົາຢູ່ນີ້ເນາະ ເຮັດແລ້ວກໍແບບຢູ່ນັ້ນນະ ຫຼືວ່າກະປອກກາເຟອີ່ສັງ ກໍໄດ້ຂາຍໄປ. ໜັກໜ່ວງເລີຍທຸກຄົນເອີຍ ຊ່ອຍແດ່ ຊ່ອຍແດ່. ຕິດໂຕ. ໂອ້ຍ ຈົບກັນທຸກຄົນເອີຍ ໃສ່ເລີຍເນາະ. ໃຄແນ່ເຂົາໃຫ້ໃສ່ຫຼາຍຢູ່ ໃສ່ໄປ 2000 ກວ່າບາດ ບໍ່ເຕັມຊ້ຳ. ແຕ່ກີ້ລົດຂ້ອຍນະໃສ່ປະມານ 1500 1500 ກໍເຕັມ ນີ້ 2000 ບໍ່ເຕັມ 2000 ປາຍວ່າຕິເນາະ ບໍ່ເຕັມຊ້ຳ. 1000 ກໍ 1,300,000 ປາຍ. 1000 1,300,000 1000 600,000 2000. ເອົາ ບຸນນ້ຳມັນເນາະທຸກຄົນເນາະ ຢູ່ບ່ອນໃດເປັນຄືກັນບໍ່ ຢູ່ໄທເປັນຄືກັນບໍ່ ຄອມເມັນບອກແດ່ເດີ. ດຽວນີ້ເຮົາກັບບ້ານແຫຼະ ໃຫ້ເມຍໄປສົ່ງລູກ ແລ້ວຂ້ອຍຊິໄປນອນແລ້ວບັດນີ້. ບໍ່ວ່າມານີ້ ປ້ຳຢູ່ໜ້າເຮືອນກູເພິ່ນຈະເປີດເນາະ ຮາເລີຍ. ເປີດໃຫ້ເມຍມຶງໃສ່ອີກຈັກ 500,000 ເພາະວ່ານ້ຳມັນມັນຂຶ້ນເດ້ ບໍ່ມີນະຢູ່ນີ້. ເດ ເຫັນບໍ່ ປິດເບິດ ສ່ວນຫຼາຍປ້ຳນະ ປ້ຳຢູ່ໜ້າເຮືອນຂ້ອຍນີ້ຍັງປິດ ມັນມີແຕ່ປ້ຳນະເປີດ. ຄົນນີ້ບໍ່ຫຼາຍແທ້ລະວ່າ. ບາຍບາຍທຸກຄົນ ເຈີກັນຄລິບໜ້າເດີ. ດຽວຂ້ອຍຊິຫາເລາະຊື້ມ້າກ່ອນບັດນີ້.